ໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ປູຊາຈະ ປູຊະນີຍານັງ ເອຕັມມັງຄະລະມຸດຕະມັນຕິ ອິໂຕປະລັງ ສະກັດຈັງ ທຳໂມ ໂສຕັບໂຫຕິ. ນະວາລະໂອກາດນີ້ ອາດຕະມະພາບຈັກໄດ້ຮັບປະທານສະແດງພະສັດທຳມະເທດສະໜາ ເພື່ອເປັນເຄື່ອງເພີ່ມພູນຍູ້ໜູນກຸສົນບຸນຍະລາສີ ບາລະມີທຳຂອງທ່ານເຈົ້າພາບ. ມື້ນີ້ໝາຍມີຍາແມ່ດາລີ ສີສຸລິດ ພ້ອມດ້ວຍຄອບຄົວ, ລູກຫຼານ, ຍາດຕິພີ່ນ້ອງ, ທ່ານທີ່ຮັກແພງ, ທ່ານທີ່ນັບຖືທັງຫຼາຍ, ຕະຫຼອດເຖິງພຸດທະສາສະນິກະຊົນທັງຫຼາຍທີ່ຢູ່ໃກ້ ແລະ ໄກ ໄດ້ພ້ອມພຽງກັນບຳເພັນບຸນກຸສົນຢູ່ທີ່ວັດສັດຕະສະຫັດສາລາມ ຫຼື ວັດສີສະເກດແຫ່ງນີ້. ປາລົບເລື່ອງການເຮັດບຸນຫຼໍ່ພະພຸດທະຮູບ ແລະ ແຫ່ພະພຸດທະຮູບ ເພື່ອນຳເຂົ້າມາປະດິດສະຖານເທິງບຸດສະບົກໃນພັດທະສີມາແຫ່ງນີ້ ຈຳນວນສອງອົງ. ອົງທີໜຶ່ງມີພະນາມວ່າ ພະເຈົ້າລັດຕະນະສຸວັນນະເກສີ. ອົງທີສອງມີພະນາມວ່າ ພະເຈົ້າແກ້ວໂມລີສຸວັນນະລັດສະໝີ. ອັນແທ້ທີ່ຈິງມີສ້ອຍທິນນະນາມຍາວໄປກວ່ານີ້ ຊຶ່ງມີຄວາມໝາຍຄວາມສຳຄັນໃນຊື່ບົ່ງບອກໃຫ້ຮູ້ວ່າ ເປັນພະພຸດທະຮູບທີ່ສັກສິດ, ເປັນພະພຸດທະຮູບທີ່ສ້າງຂຶ້ນດ້ວຍລັດຕະນະຫຼາຍປະການ. ເປັນພະພຸດທະຮູບຊຶ່ງສ້າງຈາລຶກໄວ້ໃນປະຫວັດສາດພະພຸດທະສາສະໜາຂອງປະເທດລາວເຮົາໃນຍຸກປັດຈຸບັນນີ້, ຊຶ່ງຈະມີຄຸນຄ່າທາງດ້ານຈິດໃຈ ນັບຕັ້ງແຕ່ມື້ສ້າງແລ້ວ, ຕໍ່ໄປໃນອະນາຄົດພາຍພາກໜ້າ, ຊົນທັງຫຼາຍຈະໄດ້ຮູ້ໄດ້ເຂົ້າໃຈວ່າ ຍາດໂຍມຊາວພຸດລາວໃນຍຸກນີ້ໄດ້ມີຄວາມໜັກແໜ້ນໝັ້ນຄົງ ອຸປະຖຳພົກຍໍຍົກພະພຸດທະສາສະໜາຫຼາຍໜ້ອຍພຽງໃດ. ຍາດໂຍມພຸດທະສາສະນິກະຊົນທັງຫຼາຍ, ເຮົາເປັນຄົນລາວຊາວພຸດ ເຄົາລົບນັບຖືພະພຸດທະສາສະໜາ. ໃນເມື່ອວ່າເຮົານັບຖືພະພຸດທະສາສະໜາ ບໍ່ແມ່ນມີພຽງວັດຖຸຢ່າງດຽວ ແລະ ບໍ່ແມ່ນມີພຽງຄຳສອນຢ່າງດຽວ. ທຸກຢ່າງຕ້ອງມີອົງປະກອບທີ່ພ້ອມໄປດ້ວຍກັນ. ເພິ່ນເອີ້ນວ່າພະລັດຕະນະໄຕ. ຄຳວ່າພະລັດຕະນະໄຕ ແປວ່າແກ້ວປະເສີດສາມຢ່າງ. ອັນທີໜຶ່ງ ແກ້ວຄືພະພຸດທະເຈົ້າ, ອັນທີສອງ ແກ້ວຄືພະທຳມະເຈົ້າ, ອັນທີສາມ ແກ້ວຄືພະສັງຄະເຈົ້າ. ແກ້ວທັງສາມນີ້ເປັນທີ່ເພິ່ງສູງສຸດ, ເປັນອົງປະກອບຫຼັກຂອງພະພຸດທະສາສະໜາ. ຖ້າຈະຄາ ຖ້າຈະປຽບທຽບໃນການຟັ່ນເຊືອກ, ຢາກໃຫ້ເຊືອກນັ້ນມີຄວາມໜຽວໝັ້ນຄົງ ບໍ່ຂາດງ່າຍ, ຜູກງົວ ຜູກຄວາຍ ຜູກຊ້າງ ຜູກມ້າໃຫ້ຢູ່, ຕ້ອງຟັ່ນເປັນກຽວ, ເອີ້ນວ່າເຊືອກສາມກຽວ ຫຼື ເຊືອກຫ້າກຽວ ກໍແລ້ວແຕ່ນາຍຊ່າງຜູ້ສະຫຼາດໃນການຟັ່ນເຊືອກນຳໃຊ້. ພຸດທະສາສະໜາເຮົາຄືກັນ ທີ່ຈະໝັ້ນຄົງຖາວອນຢູ່ ເຊິ່ງອາໄສພະລັດຕະນະໄຕເປັນທີ່ເພິ່ງສູງສຸດແລ້ວ, ກໍຍັງມີພຸດທະບໍລິສັດສີ່ເປັນອົງປະກອບເຂົ້າມາອີກ. ຄຳວ່າພຸດທະບໍລິສັດສີ່ ຜູ້ທີ່ຈະອຸປະຖຳພົກຍໍຍົກພະພຸດທະສາສະໜາ, ຕໍ່ອາຍຸພະພຸດທະສາສະໜາ, ໃຫ້ລົມຫາຍໃຈພະພຸດທະສາສະໜາ ເພື່ອພະສັດທຳນັ້ນຈະໄດ້ໝັ້ນຄົງ ແລະ ເຜີຍແຜ່ ເພື່ອປະໂຫຍດ ແລະ ຄວາມສຸກແກ່ຊົນທັງຫຼາຍ ທັງໃນປັດຈຸບັນ ແລະ ອະນາຄົດຢ່າງຍິ່ງ ຄືພາຍພາກໜ້ານັ້ນ ເຮົາທັງຫຼາຍຜູ້ເປັນພຸດທະບໍລິສັດທັງສີ່ ເຮົາມາທຳຄວາມເຂົ້າໃຈພຸດທະບໍລິສັດທັງສີ່ນີ້ສາກ່ອນ. ພຸດທະບໍລິສັດທັງສີ່ເປັນເສົາຫຼັກຂອງພຸດທະສາສະໜາ ນັ້ນກໍຄືອັນທີໜຶ່ງ ພິກຂຸ, ອັນທີສອງ ພິກຂຸນີ. ເຮົາຕີຄວາມໝາຍໃຫ້ເຂົ້າໃຈງ່າຍໆ ຄຳວ່າພິກຂຸ ແລະ ພິກຂຸນີນີ້ໝາຍເຖິງພະສົງສາມະເນນນີ້ແຫຼະ. ພິກຂຸຄືຄູບາຜູ້ຊາຍ, ພິກຂຸນີຄືຄູບາຜູ້ຍິງ. ປະຫວັດສາດພະພຸດທະສາສະໜາໃນລາວເຮົາບໍ່ເຄີຍມີພິກຂຸນີ. ປັດຈຸບັນນີ້ກໍຍັງເຫຼືອຢູ່ຫຼາຍປະເທດ, ມີປະເທດສີລັງກາເປັນຕົ້ນ ເຊິ່ງມີຄູບາເປັນຜູ້ຍິງ. ອັນນີ້ພິກຂຸ, ພິກຂຸນີ ສອງແລ້ວ. ອັນທີສາມ ແລະ ທີສີ່ ອຸປາສົກ ອຸປາສິກາ. ຄຳວ່າອຸປາສົກໝາຍເຖິງພໍ່ອອກ, ອຸປາສິກາໝາຍເຖິງແມ່ອອກ. ແຕ່ຖ້າວ່າອຸປາສົກ ອຸປາສິການີ້ແມ່ນໝາຍເຖິງຜູ້ທີ່ເຂົ້າເຖິງພະລັດຕະນະໄຕ, ເປັນຜູ້ລະເສຍຊຶ່ງບາບອະກຸສົນທັງປວງ, ເປັນຜູ້ເຖິງພ້ອມຊຶ່ງກຸສົນທັງປວງ, ເປັນຜູ້ມີຈິດໃຈສະອາດສະຫວ່າງສະຫງົບດີແລ້ວ, ເພິ່ນຈຶ່ງເອີ້ນວ່າອຸປາສົກ ອຸປາສິກາ. ພິກຂຸກໍດີ, ພິກຂຸນີກໍດີ, ອຸປາສົກກໍດີ, ອຸປາສິກາກໍດີ, ທັງສີ່ນີ້ຈະເປັນຜູ້ເຮັດໃຫ້ພະພຸດທະສາສະໜາຈະເລີນຮຸ່ງເຮືອງ ຫຼື ຈະມອດສູນໄປ, ກໍຂຶ້ນຢູ່ສີ່ຈຳພວກດັ່ງກ່າວນີ້. ຫາກມື້ໃດພິກຂຸ, ພິກຂຸນີ, ອຸປາສົກ, ອຸປາສິກາ ຍັງສຶກສາຮ່ຳຮຽນພະທຳວິໄນຂອງອົງສົມເດັດພະສຳມາສຳພຸດທະເຈົ້າທີ່ບັນຍັດໄວ້ດີແລ້ວ ແລະ ນຳໄປເຜີຍແຜ່ໃຫ້ຊົນທັງຫຼາຍຢ່າງບໍ່ມີຂອບເຂດໄດ້ເຂົ້າໃຈເຖິງຫຼັກການເຫດຜົນ ດ້ວຍຫຼັກຄຳສອນທາງພະພຸດທະສາສະໜາ ເຖິງ 84,000 ພະທຳມະຂັນ ທີ່ເຮົາຫຍໍ້ລົງພຽງສາມຢ່າງ ນັ້ນກໍຄື ສັບພະປາປັດສະອະກາລະນັງ, ກຸສະລາສຸປະສຳປະທາ, ສະຈິດຕະປະລິໂຍທະປະນັງ, ເອຕັງພຸດທານະສາສະນັງ. ການບໍ່ທຳບາບອະກຸສົນທັງປວງດ້ວຍກາຍ, ດ້ວຍວາຈາ, ການສ້າງບຸນກຸສົນດ້ວຍກາຍ, ດ້ວຍວາຈາ, ການຊຳລະຈິດໃຈຂອງເຮົາໃຫ້ສະອາດຜ່ອງໃສ, ເຫຼົ່ານີ້ຄືຫຼັກຄຳສອນທາງພຸດທະສາສະໜາ. ຖ້າຫຍໍ້ລົງໃຫ້ສັ້ນອີກກໍຄືສະຕິ. ເຮົາຈະເຮັດຫຍັງ ພະພຸດທະສາສະໜາສອນໃຫ້ມີສະຕິ. ເພິ່ນຈຶ່ງເອີ້ນວ່າ ຖ້າສະຕິມາ ປັນຍາເກີດ, ຖ້າສະຕິຕະເຫຼີດ ມັກເກີດປັນຫາ. ພະພຸດທະສາສະໜາ ຄືພະພຸດທະເຈົ້າກໍດີ, ພະທຳກໍດີ, ພະສົງກໍດີ ທີ່ເກີດຂຶ້ນມາແລ້ວ ແລະ ຍັງສືບທອດໃຫ້ເຮົາໄດ້ຮູ້ເຖິງຫຼັກຄຳສອນ ໂດຍສະເພາະຄືພະທຳ ແລະ ພະສົງ ຊຶ່ງເປັນສາວົກຂອງພະຜູ້ມີພະພາກເຈົ້ານີ້ ເປັນຫົວໃຈສຳຄັນໃນການຂັບເຄື່ອນລໍ້ທຳມະຈັກຂອງພະພຸດທະເຈົ້ານີ້. ໃນເມື່ອວ່າເຮົາຮູ້ຫຼັກການ ແລະ ເຫດຜົນວ່າແມ່ນຜູ້ໃດເປັນຜູ້ກຳຊະຕາອາຍຸຂອງພະພຸດທະສາສະໜາ ກໍຄືພຸດທະບໍລິສັດທັງສີ່ດັ່ງກ່າວແລ້ວ, ພຸດທະບໍລິສັດທັງສີ່ດັ່ງກ່າວຄວນເພີ່ມພູນສົ່ງເສີມຈຸດໃດແດ່? ສິ່ງທີ່ຄວນເພີ່ມພູນ ແລະ ສົ່ງເສີມນັ້ນມີຢູ່ສອງຢ່າງ. ອັນທີໜຶ່ງເອີ້ນວ່າວັດຖຸ, ອັນທີສອງເອີ້ນວ່າຈິດໃຈ. ຄຳວ່າວັດຖຸໃນທີ່ນີ້ໝາຍເຖິງຖາວໍລະວັດຖຸທາງພະພຸດທະສາສະໜາ ຄືພໍ່ແມ່ອອກຕົນຍາດໂຍມ ຊຶ່ງພະສົງອົງເນນໄດ້ນຳພາສ້າງ, ນັ້ນກໍຄືສ້າງວັດວາອາຮາມ, ສ້າງພັດທະສີມາ, ສ້າງສາລາໂຮງທຳ, ກຸຕິວິຫານ, ສະຖານທີ່ທຳບຸນຕ່າງໆ ເປັນສິ່ງທີ່ເອື້ອອຳນວຍຄວາມສະດວກໃນການປະກອບສາສະນະກິດ. ແລະ ສິ່ງທີ່ຂາດບໍ່ໄດ້ນັ້ນກໍຄືການສ້າງພະພຸດທະຮູບ. ການສ້າງພະພຸດທະຮູບນີ້ເປັນສິ່ງສຳຄັນຫຼາຍ, ເປັນເຄື່ອງຍຶດໜ່ຽວທາງດ້ານຈິດໃຈຂອງຊາວພຸດທັງຫຼາຍ. ເພາະວ່າພະພຸດທະຮູບນີ້ເຮົາຖືວ່າເປັນຕົວແທນຂອງອົງສົມເດັດພະສຳມາສຳພຸດທະເຈົ້າ. ເມື່ອເຮົາເຫັນພະພຸດທະຮູບແລ້ວ ເຕືອນເຮົາໃຫ້ມີພຸດທານຸສະຕິ ຄືສະຕິລະນຶກເຖິງພະພຸດທະເຈົ້າ. ຖ້າຈະເວົ້າເຖິງປະຫວັດສາດພະພຸດທະສາສະໜາໃນລາວນີ້, ພະພຸດທະຮູບທີ່ເປັນຍອດເປັນຈອມແຫ່ງພະພຸດທະຮູບທັງຫຼາຍໃນແຜ່ນດິນລາວ, ນັ້ນກໍຄືພະບາງພຸດທະລາວັນ. ຖ້າຈະເວົ້າວ່າພະພຸດທະຮູບອົງທີ່ເປັນຍອດເປັນຈອມໃນນະຄອນຫຼວງວຽງຈັນ, ນັ້ນກໍຄືພະເຈົ້າອົງຕື້ວັດສີພູມ ຫຼື ພະເຈົ້າອົງຕື້ວັດອົງຕື້. ຖ້າຈະເວົ້າເຖິງວັດສັດຕະສະຫັດສາລາມ ຫຼື ວັດສີສະເກດ ພະພຸດທະຮູບທີ່ເປັນຍອດເປັນຈອມ ໄດ້ແກ່ພະເຈົ້າອົງແສນ ເຊິ່ງປະດິດສະຖານຢູ່ຕໍ່ໜ້າເຮົາທ່ານທັງຫຼາຍ ເຊິ່ງເປັນພະພຸດທະຮູບສັກສິດ ແລະ ເປັນພະພຸດທະຮູບທີ່ປະດິດສະຖານໃນເຂດພະລາຊະຖານຊັ້ນໃນ ໃນປະເທດລາວເຮົາ ຕັ້ງແຕ່ສະໄໝບູຮານສືບທອດມາຮອດປັດຈຸບັນນີ້. ໃນເມື່ອວ່າເຮົາສ້າງພະພຸດທະຮູບຂຶ້ນນີ້ ຄົນບູຮານທັງຫຼາຍເຂົ້າໃຈວ່າ ອັນທີໜຶ່ງ ພະພຸດທະຮູບ, ອັນທີສອງ ເຈດີ ຄືພະທາດ, ອັນທີສາມ ຕົ້ນສີມະຫາໂພ ຫຼືວ່າຕົ້ນໂພ. ບູຮານສະຖານທີ່ສັກສິດ ວັດວາອາຮາມ ສາມຢ່າງນີ້ຄົນລາວເຮົາຂາດບໍ່ໄດ້. ຄືພະພຸດທະຮູບ, ຄືເຈດີ, ຕົ້ນສີມະຫາໂພ ຈຶ່ງຖືວ່າເປັນອົງປະກອບສັກສິດສຳຄັນຂອງແຕ່ລະວັດແຕ່ລະວັດ. ຄົນລາວຊາວພຸດຕັ້ງແຕ່ບູຮານ ຈຶ່ງນິຍົມສ້າງພະພຸດທະຮູບ. ເຮົາຈະເຫັນໄດ້ໃນວັດວາອາຮາມຕ່າງໆ, ໂດຍສະເພາະຢ່າງຍິ່ງຄືອ້ອມກົມມະຫຼຽນ ວັດສັດຕະສະຫັດສາລາມ ຫຼື ວັດສີສະເກດນີ້ ມີພະພຸດທະຮູບບູຮານຫຼາຍໆຢ່າງ. ຖ້າເຮົາໄປອ່ານເບິ່ງຈາລຶກນັ້ນ ຈະມີອາຍຸ 100 ປີ, 200 ປີ, 300 ປີ, 400 ປີ, 500 ປີ ຕາມລຳດັບ ແລະ ຈາລຶກບອກໃຫ້ຮູ້ເຖິງຜູ້ສ້າງ. ຜູ້ສ້າງນັບຕັ້ງແຕ່ເຈົ້າຟ້າມະຫາກະສັດເປັນຕົ້ນລົງມາ, ເຈົ້າຂຸນມູນນາຍ ຈົນຮອດໄພ່ຟ້າຂ້າແຜ່ນດິນ ແລະ ພະສົງອົງເນນກໍໄດ້ສ້າງ. ໃນແຕ່ລະອົງຈະມີຈາລຶກບອກໄວ້ດັ່ງນັ້ນ. ການເວລາຜ່ານມາ, ພະພຸດທະຮູບທັງຫຼາຍເຫຼົ່ານັ້ນ ເປັນພະພຸດທະຮູບທີ່ສຳຄັນສັກສິດ, ເປັນມູນມໍລະດົກອັນລ້ຳຄ່າ. ວັດວາອາຮາມເປັນຫົວໃຈຂອງຊາວພຸດ. ເຮົາຈະເຫັນໄດ້ວ່າຂ້າເສິກສັດຕູຕ່າງຊາດທີ່ເຂົ້າມາຮຸກຮານໃນປະເທດລາວເຮົານີ້, ນອກຈາກເຂົາຈະຈູດເລົ້າເຜົາຜານບ້ານເມືອງ, ປາສາດລາຊະມົນທຽນແລ້ວ, ສິ່ງໜຶ່ງທີ່ຈະເຮັດໃຫ້ຄົນນັ້ນເຈັບຊ້ຳນ້ຳໃຈທີ່ສຸດ ນັ້ນກໍຄືການເຜົາວັດວາອາຮາມ, ມ້າງເພວັດວາອາຮາມ, ໂຍກຍ້າຍພະພຸດທະຮູບໜີຈາກແຜ່ນດິນ. ອັນນີ້ແມ່ນເຮັດໃຫ້ຄົນລາວເຮົານີ້ເຈັບຊ້ຳນ້ຳໃຈລົງໄປອີກ, ໝາຍເຖິງເປັນການທຸບຫົວໃຈຂອງຄົນລາວໃຫ້ແຕກສະຫຼາຍໃນສະໄໝສັກດິນາ. ເມື່ອເວລາຜ່ານມາ, ປະເທດຊາດເຮົາໄດ້ມີຄວາມຈະເລີນຮຸ່ງເຮືອງ ໂດຍການນຳພາຂອງພັກ, ຂອງລັດ, ຂອງອົງການຈັດຕັ້ງທຸກພາກສ່ວນ, ພຸດທະສາສະໜາເຮົາໄດ້ຫວນຄືນມາມີຊີວິດຊີວາຂຶ້ນມາໃໝ່, ຄວາມຈະເລີນຮຸ່ງເຮືອງເຫຼືອງເລື່ອງກັບຄືນມາໃໝ່. ເຮົາຈະເຫັນໄດ້ວ່າວັດວາອາຮາມທົ່ວປະເທດມີຄວາມຈະເລີນຮຸ່ງເຮືອງ, ມີພະສົງສາມະເນນບວດຮຽນເຜີຍແຜ່ຫຼັກຄຳສອນທາງພະພຸດທະສາສະໜາ. ຍາດໂຍມໂນທາງໄດ້ສ້າງນຳກະທຳບຸນຈຳສິນພາວະນາ ຢູ່ສະໜຸກຍິ່ງລ້ຳ ປະສົງແຕ່ງກິນທານ, ຝູງໝູ່ເຖລານຸເຖລະ ສູນຮຽນປະສົງສ້າງ, ໂຮມຮ່ວມຮຽນຄຸນແກ້ວ ສາມປະການໄຕຍະເພດ, ແປວິໄນອອກໄດ້ ຄວາມຮູ້ເພີ່ມທະວີ, ກັບທາງອະພິທຳກໍໄດ້ ກັບປາກແປເປັນລາວ. ບໍ່ໄດ້ເຄືອງແຄ້ນສັງ ໝູ່ເວນວຽນຕ້ອງ, ບໍ່ມີກົວເກງຢ້ານ ເມືອງໃດຊິມາຂົ່ມ, ໃຜຊິຖາມໂຈດແກ້ ກໍແປໄດ້ບໍ່ກົວ. ມູນເຊື້ອຄວາມເກັ່ງຂອງພະສົງລາວ ທີ່ມີມາຕັ້ງແຕ່ຄັ້ງສະໄໝບູຮານ ຄືປະຫວັດສາດ ກ້າວເຂົ້າມາຮອດປັດຈຸບັນ. ມາຮອດມື້ນີ້ ອອກຕົນຍາດໂຍມ ເຊິ່ງມີຍາແມ່ນາລີ ສີສຸລິດ ເປັນເຄົ້າ ພ້ອມດ້ວຍລູກຫຼານຍາດຕິພີ່ນ້ອງ ໄດ້ສ້າງພະພຸດທະຮູບຂຶ້ນສອງອົງດັ່ງກ່າວມາແລ້ວ. ເຮົາໄດ້ເຮັດພິທີອັນສຳຄັນ ແລະ ສັກສິດ. ພະພຸດທະຮູບສອງອົງດັ່ງກ່າວສັກສິດຕັ້ງແຕ່ມື້ເລີ່ມຫຼໍ່, ມື້ທອງລົງເບົາດ້ວຍລັດຕະນະທາດຕ່າງໆທີ່ລົງເບົາ. ເປັນພະພຸດທະຮູບທີ່ສັກສິດ, ຈົນມາຮອດມື້ນີ້ເຮົາໄດ້ເຮັດພິທີແຫ່ອັນເຊີນຂຶ້ນສູ່ບຸດສະບົກ ປະດິດສະຖານໄວ້ພາຍໃນພັດທະສີມາ ເພື່ອໃຫ້ເປັນທີ່ຂາບໄຫວ້ແກ່ຄົນ ແລະ ເທວະດາທັງຫຼາຍ ຕາບຕໍ່ເທົ່າ 5000 ພະວັດສາ. ປະຫວັດສາດພຸດທະສາສະໜາຈະຈາລຶກຄຸນງາມຄວາມດີ ແລະ ບຸນກຸສົນຄັ້ງຍິ່ງໃຫຍ່ສຳຄັນນີ້ໄວ້ຕະຫຼອດໄປ ໃຫ້ຊົນລຸ້ນຫຼັງໄດ້ຮັບຮູ້ ແລະ ໄດ້ເຂົ້າໃຈ. ເພາະວ່າການສ້າງພະພຸດທະຮູບນີ້ເປັນການສ້າງທີ່ອຸດົມສົມບູນທີ່ສຸດ. ອັນທີໜຶ່ງ, ລັດຕະນະທາດທີ່ໄດ້ມາລ້ວນແລ້ວແຕ່ເປັນທາດແຮ່ທີ່ບໍລິສຸດ. ອັນທີສອງ ເຈົ້າສັດທາລ້ວນແລ້ວແຕ່ເປັນເຈົ້າສັດທາທີ່ຕັ້ງໃຈຕໍ່ຄຸນແກ້ວທັງສາມປະການ ຄືບຸນກຸສົນອັນບໍລິສຸດ. ທຸກຄົນທີ່ມາຮ່ວມອະນຸໂມທະນາ ລ້ວນແລ້ວແຕ່ເປັນຜູ້ບໍລິສຸດ. ພະເຖລານຸເຖລະໃນການນຳພາສ້າງພະພຸດທະຮູບ ເລີ່ມຕັ້ງແຕ່ອົງເປັນປະທານມາຮອດອົງເປັນນາຍຊ່າງ ລ້ວນແລ້ວແຕ່ເປັນຜູ້ບໍລິສຸດ ມີຈິດໃຈອັນສະອາດ ມຸ່ງເນັ້ນປາສະຈາກມົນທິນຄືອະກຸສົນທັງຫຼາຍ. ພໍໄດ້ສ້າງສຳເລັດແລ້ວ ເຮົາໄດ້ເຮັດພິທີແຫ່ມື້ເຊົ້ານີ້ ເຮົາຈະເຫັນວ່າທ້ອງຟ້າ ບັນຍາກາດທຸກຢ່າງຮົ່ມເຢັນ ອຸດົມສົມບູນ ທຸກຄົນມີຈິດໃຈອັນເບີກບານຫ້າວຫັນ ຈົນມາຮອດພັດທະສີມາແຫ່ງນີ້. ເຖິງໄຊຊະນະທັງຫຼາຍໄດ້ສຳເລັດແລ້ວ ເລີ່ມຈາກປະຕູໄຊ ເຮົາມີໄຊຊະນະຢູ່ປະຕູໄຊ ຈົນມາຮອດພັດທະສີມາ ເຂົ້າສູ່ພັດທະສີມາແລ້ວ ເຮົາມີໄຊຊະນະແຫ່ງການທຳບຸນ ເພິ່ນວ່າ ຊິຕັງເມ ຜູ້ຂ້າໄດ້ຊະນະແລ້ວ. ຊະນະຫຍັງ? ຊະນະອະກຸສົນທັງຫຼາຍ ຜູ້ຂ້າໄດ້ເຖິງບຸນແລ້ວ ເປັນຜູ້ສຳເລັດແລ້ວ ດັ່ງນີ້. ອັນນີ້ອາດຕະມາເວົ້າໂດຍຫຍໍ້ທາງດ້ານຖາວໍລະວັດຖຸ ເປັນເຄື່ອງເຕືອນຈິດສະກິດໃຈ ໃຫ້ເຮົາລະນຶກເຖິງພະພຸດທະເຈົ້າ ເອີ້ນວ່າພຸດທານຸສະຕິ. ແລະ ອີກຢ່າງໜຶ່ງນັ້ນກໍຄືຈິດໃຈ ຫຼື ຄຳສອນ. ນອກຈາກເຮົາຈະມີວັດຖຸແລ້ວ ເຮົາຂາດບໍ່ໄດ້ຈິດໃຈ. ຈິດໃຈຄືຄຳສອນ. ຄຳສອນຄືຫຼັກຄຳສອນທາງພຸດທະສາສະໜາທີ່ຈາລຶກລົງໃນພະໄຕປິດົກ ທີ່ຍາແມ່ໄດ້ນຳພາຄະນະສາຍທານສັດທາ ໄດ້ອຸປະຖຳໃນການສ້າງພະໄຕປິດົກຢູ່ເກືອບຈະສຳເລັດຢູ່ແລ້ວ. ຊື່ວ່າເຮົາໄດ້ສ້າງທາງດ້ານວັດຖຸ, ໄດ້ສ້າງທາງດ້ານຈິດໃຈ ເພື່ອຕໍ່ອາຍຸພຸດທະສາສະໜາໃຫ້ມີຄວາມໝັ້ນຄົງຈະເລີນຖາວອນຮຸ່ງເຮືອງຕາບຕໍ່ເທົ່າ 5000 ພະວັນສາ. ອາດຕະມາພາບໃນນາມຕາງໜ້າໃຫ້ແກ່ພະມະຫາເຖລານຸເຖລະນ້ອຍໜຸ່ມທຸກອົງ, ຂໍຕາງໜ້າໃຫ້ແກ່ຄະນະເຈົ້າສັດທາ, ຂໍຕາງໜ້າໃຫ້ແກ່ພຸດທະສາສະນິກະຊົນທັງຫຼາຍທີ່ມາຮອດກະດີ ບໍ່ມາຮອດກະດີ, ຂໍອະນຸໂມທະນາສາທຸບຸນກຸສົນນຳເຈົ້າພາບເຈົ້າສັດທາ ລັດຕະນະຕະຍານຸພາເວນະ ດ້ວຍອານຸພາບຄຸນພະສີລັດຕະນະໄຕ ຄືຄຸນພະພຸດທະເຈົ້າ, ຄຸນພະທຳມະເຈົ້າ, ຄຸນພະສັງຄະເຈົ້າ, ຄຸນບຸນກຸສົນທີ່ເຮົາທ່ານທັງຫຼາຍໄດ້ຕັ້ງໃຈບຳເພັນມາຕັ້ງແຕ່ຕົ້ນຈົນຮອດບັດນີ້. ຂໍຈົ່ງເປັນຕະບະ, ເປັນເດຊະ, ເປັນພະລະວະປັດໄຈ, ສົ່ງພອນໄຊອັນປະເສີດໄປອວຍໄຊໃຫ້ພອນ ພະເດດພະຄຸນຍາທ່ານໃຫຍ່ມະຫາເວດ ມະເສໄນ ອົງບິດາຈານ ໃຫ້ມີສຸຂະພາບພະລານາໄມສົມບູນ ເປັນຮົ່ມໂພຮົ່ມໄຊໃຫ້ແກ່ເຫຼົ່າພຸດທະສາສະນິກະຊົນຕະຫຼອດໄປ. ຂໍແຜ່ສ່ວນບຸນກຸສົນທັງຫຼາຍນີ້ ອວຍໄຊໃຫ້ພອນເຖິງທ່ານຜູ້ນຳພາກລັດທຸກທ່ານ ໃຫ້ມີອາຍຸໝັ້ນຂວັນຍືນ, ມີສຸຂະພາບພະລານາໄມສົມບູນ. ຂໍໃຫ້ທຸກທ່ານທີ່ມາຮ່ວມອະນຸໂມທະນານຳເຈົ້າພາບສັດທານີ້ ຈົ່ງມີຄວາມສຸກກາຍສຸກໃຈ, ມີຈິດໃຈເບີກບານຫ້າວຫານໃນຄຸນງາມຄວາມດີ ແລະ ໃນທີ່ສຸດຂໍໃຫ້ທຸກທ່ານໄດ້ມົ້ນທຸກເຖິງສຸກ ທຸກທ່ານທຸກຄົນ ດັ່ງຄຳປາດຖະໜາດ້ວຍເທີ້ນ.